ຕຳຫຼວດແຂວງຈຳປາສັກລວບຊາວລາວເຮັດອາຊີບຄ້າຂາຍຄໍລາເຈນ ພ້ອມພັກພວກອີກສອງຄົນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງການປາບປາມຢາເສບຕິດຂອງເຈົ້າໜ້າທີ່ຕຳຫຼວດ ປກສ ແຂວງຈຳປາສັກ ທີ່ສາມາດຈັບກຸມກຸ່ມທີ່ວ່າເຮັດສິ່ງທີ່ຜິດກົດໝາຍດ້ວຍການຂາຍຄໍລາເຈນ ແລະກະເວົ້າເຖິງການຂາຍຢາບ້າ, ການເສບຢາບ້າ. ເຊິ່ງໃນຂອງຂ່າວ ຂ້າພະເຈົ້າໄດ້ມາຈາກຫ້ອງຂ່າວກອງບັນຊາການ ປກສ ແຂວງຈຳປາສັກ. ອີງຕາມການລາຍງານຂອງເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດແຂວງຈຳປາສັກໃຫ້ຮູ້ວ່າ ໃນຄ່ຳວັນທີ 4 ມັງກອນ 2026 ເວລາ 23 ໂມງ 38 ນາທີ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຈຳປາສັກ ໄດ້ຮັບຜູ້ຖືກຫາຈາກກອງພັນເຄື່ອນທີ່ຈຳນວນໜຶ່ງຄົນ, ເຊິ່ງວ່າເປັນເພດຍິງ ມີຊື່ວ່າ ນາງ ຂັນທະໄລ ຫຼື ນາງກີ້ ອາຍຸ 23 ປີ, ສັນຊາດລາວ, ອາຊີບຄ້າຂາຍຢູ່ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ, ພ້ອມຂອງກາງ ແລະ ເຄື່ອງຂອງຕິດຕົວມີຄໍລາເຈນ 12 ຊອງ. ແລະ ຕໍ່ມາໃນຄ່ຳວັນທີ 5 ມັງກອນ 2026 ເວລາ 23 ໂມງ 50 ນາທີ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຈຳປາສັກ ໄດ້ຮັບຜູ້ຕ້ອງຫາຈາກກອງພັນເຄື່ອນທີ່ຈຳນວນໜຶ່ງຄົນ, ເຊິ່ງເປັນເພດຊາຍ ມີຊື່ວ່າ ທ້າວ ບຸນໂນ ຫຼື ທ້າວ ໂລ ອາຍຸ 33 ປີ, ເຮັດອາຊີບຊາວສວນຢູ່ບ້ານສະໜໍລຽບ ເມືອງໂພນທອງ ແຂວງຈຳປາສັກ, ພ້ອມເຄື່ອງຂອງກາງ ແລະ ເຄື່ອງຂອງຕິດຕົວຢາບ້າ 177 ເມັດ. ແລະ ຕໍ່ມາໃນຄ່ຳວັນທີ 6 ມັງກອນ 2026 ເວລາ 23 ໂມງ 50 ນາທີ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຈຳປາສັກ ໄດ້ຮັບຜູ້ຖືກຫາຈາກກອງພັນເຄື່ອນທີ່ຈຳນວນໜຶ່ງຄົນ, ເຊິ່ງເປັນເພດຊາຍ ແລະ ມີຊື່ວ່າ ທ້າວ ວິລະພົນ ຫຼື ທ້າວ ໃຫຍ່ ອາຍຸ 35 ປີ, ສັນຊາດລາວ, ອາຊີບກຳມະກອນຢູ່ບ້ານຈັດສັນ ນະຄອນປາກເຊ ແຂວງຈຳປາສັກ, ພ້ອມຂອງກາງຢາບ້າ 135 ເມັດ, ໂທລະສັບຍີ່ຫໍ້ Oppo ສີຟ້າຈຳນວນໜຶ່ງໜ່ວຍ. ສ່ວນຄະດີດັ່ງກ່າວຍັງຢູ່ໃນຂັ້ນຕອນການດຳເນີນງານສືບສວນສອບສວນຂອງເຈົ້າໜ້າທີ່ວິຊາສະເພາະ ເພື່ອຊອກຫາຜູ້ຮ່ວມຂະບວນການມາລົງໂທດຕາມກົດໝາຍ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າມີການຈັບກຸມກຸ່ມທີ່ມົ້ວສຸມຢາເສບຕິດ, ບໍ່ວ່າຈະເປັນເລື່ອງຂອງຄໍລາເຈນ ຫຼືວ່າຢາບ້າຕ່າງໆ ທ່ານຜູ້ຊົມເນາະ. ອັນນີ້ກໍຖືວ່າເປັນເລື່ອງທີ່ໜ້າຊື່ນຊົມເຈົ້າໜ້າທີ່ຕຳຫຼວດໃນການສະກັດກັ້ນ ແລະ ປາບປາມຢາເສບຕິດ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ ຈະເວົ້າເຖິງປະຊາຊົນທີ່ເຮັດສວນກາເຟ, ເພາະວ່າປີນີ້ຊາວສວນກາເຟໃນລາວຖືວ່າຮັບຊັບເຕັມໆ ເນື່ອງຈາກຜົນຜະລິດດີ, ລາຄາກາເຟກໍດີ, ບາງຄົນຈົນລ່ຳລວຍຈາກການຂາຍກາເຟ, ເພາະວ່າປີນີ້ສະພາບອາກາດເອື້ອອຳນວຍສຳລັບຊາວສວນກາເຟ, ຜົນຜະລິດກໍອອກມາດີກວ່າທຸກໆປີທີ່ຜ່ານມາ ແລະ ຄວາມຕ້ອງການກາເຟໃນຕະຫຼາດໂລກກໍເພີ່ມສູງຂຶ້ນ, ເພາະກາເຟບາງສາຍພັນຂາດຕະຫຼາດ, ສົ່ງຜົນເຮັດໃຫ້ລາຄາກາເຟດິບນີ້ນະດີດໂຕສູງຂຶ້ນ ແລະ ຕົກມາຮອດໃນປີ 2026 ນີ້ ຖືວ່າເປັນຊ່ວງທ້າຍຂອງການເກັບກາເຟແລ້ວ. ຫຼາຍຄົນກໍໜ້າຈະພໍໃຈກັບລາຍຮັບທີ່ໄດ້ຈາກສວນກາເຟ. ແຕ່ວ່າກໍຍັງມີສິ່ງທີ່ໜ້າເປັນຫ່ວງທ່ານຜູ້ຊົມ, ເນື່ອງຈາກວ່າໃນປັດຈຸບັນນີ້ ອາກາດທີ່ໜາວເຢັນຈັດໃນຕອນນີ້ກຳລັງຄຸກຄາມຊາວສວນກາເຟຢ່າງໜັກ. ອຸນຫະພູມທີ່ຕ່ຳລົງໃນຊ່ວງນີ້ສົ່ງຜົນກະທົບເຕັມໆຕໍ່ຊາວສວນກາເຟໃນພື້ນທີ່ພູພຽງບໍລະເວນ, ເນື່ອງຈາກວ່າມີໝອກໜາທ່ານຜູ້ຊົມ ແລະ ກໍຈັບໂຕກັນເປັນກ້ອນນ້ຳແຂງເທິງໃບກາເຟ, ເຊິ່ງສົ່ງຜົນກະທົບເຮັດໃຫ້ໃບກາເຟນີ້ຖືກແຊ່ແຂງ ແລະ ຢືນຕົ້ນຕາຍ. ເຖິງວ່າຕົ້ນກາເຟນີ້ຈະມັກອາກາດເຢັນ, ແຕ່ທົນກັບຄວາມໜາວບໍ່ຄ່ອຍໄດ້. ບວກກັບພື້ນທີ່ເມືອງປາກຊ່ອງ ຫຼືວ່າເຂດພູພຽງບໍລະເວນ ສູງກວ່າລະດັບໜ້ານ້ຳທະເລປະມານ 1,350 ແມັດ, ສົ່ງຜົນເຮັດໃຫ້ອາກາດໜາວຈັດໃນຍາມໜາວ ແລ້ວກໍເຖິງຂັ້ນກາຍເປັນນ້ຳແຂງທ່ານຜູ້ຊົມ. ເຊິ່ງໃນຕອນນີ້ຊາວກະສິກອນຫຼາຍຄອບຄົວໄດ້ສູນເສຍສວນກາເຟໄປແລ້ວ ແລະ ເລີ່ມຕົ້ນປູກໃໝ່ຫຼັງລະດູໜາວ. ເຊິ່ງວ່າໃນຕອນນີ້ ພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ໄດ້ເຄື່ອນໄຫວແນະນຳວິທີການປ້ອງກັນຂັ້ນພື້ນຖານ ແລະ ຟື້ນຟູຕົ້ນກາເຟອາຣາບິກາທີ່ໄດ້ຮັບຜົນກະທົບຈາກອາກາດເຢັນນຳໝອກກ້າມ. ພາຍຫຼັງທີ່ເມືອງປາກຊ່ອງ ແຂວງຈຳປາສັກ ເກີດສະພາບອາກາດໜາວເຢັນ ແລະ ເກີດນ້ຳໝອກກ້າມເປັນນ້ຳແຂງ, ເຮັດໃຫ້ຕົ້ນກາເຟຂອງຊາວສວນໄດ້ຮັບຜົນກະທົບເປັນຈຳນວນຫຼວງຫຼາຍ. ຍ້ອນແນວນັ້ນ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ຈຶ່ງໄດ້ລົງເຄື່ອນໄຫວແນະນຳຊາວສວນໃນການປ້ອງກັນການເກີດນ້ຳໝອກກ້າມ ໂດຍນຳພາປະຕິບັດໂຕຈິງ ໂດຍໃຊ້ເຟືອງຫຍ້າແຫ້ງ ຫຼື ເປືອກກາເຟ ມາປົກຄຸມບໍລິເວນໂຄນຕົ້ນ ເພື່ອຮັກສາຄວາມອົບອຸ່ນ ແລະ ຄວາມຊຸ່ມຊື້ນໃນດິນ. ສຳລັບກາເຟນ້ອຍ ກໍແນະນຳໃຫ້ຊາວສວນຫາຜ້າສະແລ່ງ ຫຼື ວັດຖຸມາເຮັດຫຼັງຄາມຸງ. ເພື່ອປ້ອງກັນນ້ຳໝອກຕົກໃສ່ໂດຍກົງ ແລະ ນອກຈາກນັ້ນກໍຍັງແນະນຳໃຫ້ຊາວສວນສີດນ້ຳໃສ່ໃບກາເຟທັນທີໃນຕອນເຊົ້າ ກ່ອນທີ່ແສງແດດຈະສ່ອງຖືກໃບ. ການໃຊ້ນ້ຳລ້າງສະເກັດນ້ຳກ້ອນອອກຈະຊ່ວຍຫຼຸດຜ່ອນອາການໃບໄມ້ຮຸນແຮງ ຈາກການທີ່ແສງແດດເຜົາຜານສະເກັດນ້ຳກ້ອນ ແລະ ຊ່ວຍລະລາຍນ້ຳໝອກຢ່າງຊ້າໆ. ນອກຈາກນີ້ກໍຍັງໄດ້ແນະນຳ ແລະ ນຳພາຊາວສວນສ້າງຄວັນໄຟເພື່ອສ້າງຄວາມອົບອຸ່ນ, ເພີ່ມອຸນຫະພູມບໍລິເວນສວນ ແລະ ໂຮມຄວັນໄຟປົກຄຸມສວນກາເຟ, ເຊິ່ງຊ່ວຍກັກເກັບຄວາມຮ້ອນຈາກໜ້າດິນບໍ່ໃຫ້ລະເຫີຍຂຶ້ນໄວຈົນເກີນໄປ ແລະ ປ້ອງກັນບໍ່ໃຫ້ອຸນຫະພູມຫຼຸດຕ່ຳລົງຈົນຮອດຈຸດແຂງຕົວ. ເຊິ່ງວັດຖຸທີ່ໃຊ້ສ່ວນໃຫຍ່ເນັ້ນວັດຖຸທີ່ໃຫ້ຄວັນຫຼາຍແຕ່ໄຟບໍ່ແຮງ, ເຊິ່ງກໍປະກອບມີແກບເຂົ້າ ຫຼື ເບືອກາເຟ, ເຊິ່ງເປັນວັດຖຸທີ່ດີທີ່ສຸດ ເພາະໄໝ້ຊ້າ ແລະ ໃຫ້ຄວັນຫຼາຍ. ແຕ່ຖ້າບໍ່ມີແທ້ໆ ໃຫ້ໃຊ້ເຟືອງ ຫຼື ຫຍ້າແຫ້ງປະສົມກັບຫຍ້າທີ່ຍັງປຽກ, ຈະຊ່ວຍໃຫ້ເກີດຄວັນສີຂາວທີ່ໜາແໜ້ນ, ເຊິ່ງໃຊ້ແທນກັນໄດ້. ໃຫ້ຈູດກອງໄຟໄວ້ທາງທິດເໜືອລົມຂອງສວນ ເພື່ອໃຫ້ລົມພັດຄວັນໄຟລອຍເຂົ້າໄປປົກຄຸມທົ່ວສວນກາເຟ. ແລະ ໄລຍະຫ່າງທີ່ຄວນຈູດກໍຄືວ່າຈູດເປັນກອງນ້ອຍໆ ຫຼາຍໆຈຸດ, ຫ່າງກັນປະມານ 10 ຫາ 20 ແມັດ, ບໍ່ຄວນຈູດກອງໃຫຍ່ກອງດຽວ. ເລີ່ມຈູດໃນໄລຍະທີ່ອາກາດທີ່ເຢັນທີ່ສຸດ ຄືປະມານ 3 ໂມງ ຫາ 6 ໂມງເຊົ້າ ຈົນກວ່າຕາເວັນຈະຂຶ້ນ. ເມື່ອຈູດແລ້ວກໍໃຫ້ເອົາໃຈໃສ່ເຝົ້າລະວັງບໍ່ໃຫ້ແປວໄຟລຸກລາມໄປໄໝ້ຕົ້ນກາເຟ ຫຼື ເສດໃບໄມ້ແຫ້ງໃນສວນ. ຈາກນັ້ນກໍຍັງໄດ້ແນະນຳການຟື້ນຟູຕົ້ນກາເຟທີ່ຖືກນ້ຳໝອກທຳລາຍ. ຕົ້ນກາເຟທີ່ຖືກນ້ຳໝອກທຳລາຍ ຢ່າຟ້າວຕັດງ່າທັນທີ, ໃຫ້ລໍຖ້າຈົນກວ່າອາກາດຈະກັບມາອຸ່ນ ຫຼື ໝົດໃນໄລຍະໜາວ. ການຕັດໄວເກີນໄປອາດເຮັດໃຫ້ແຜທີ່ຕັດຖືກຄວາມເຢັນທຳລາຍຊ້ຳ ແລະ ລາມເຂົ້າລຳຕົ້ນ. ໃຫ້ສັງເກດ ແລະ ຕັດແຕ່ງຕົ້ນກາເຟທີ່ເສຍຫາຍເລັກນ້ອຍ, ປ່ອຍໃຫ້ໃບຫຼົ່ນເອງ, ບໍ່ຈຳເປັນຕ້ອງຕັດ. ຕົ້ນກາເຟທີ່ເສຍຫາຍປານກາງ ເຊັ່ນ ປາຍຍອດຕາຍ, ໃຫ້ຕັດສ່ວນທີ່ຕາຍອອກ ໂດຍຕັດລົງມາຫາສ່ວນທີ່ຍັງຂຽວປະມານ 2 ຫາ 3 ເຊັນ. ສ່ວນຕົ້ນກາເຟທີ່ເສຍຫາຍໜັກ ເຊັ່ນ ຕາຍຮອດຕົ້ນ, ອາດຈຳເປັນຕ້ອງຕັດແຕ່ງເພື່ອໃຫ້ຕົ້ນກາເຟແຕກຍອດໃໝ່. ໃຫ້ບຳລຸງຕົ້ນຫຼັງຈາກຕັດແລ້ວ ຫຼືວ່າໃຊ້ຝຸ່ນຄອກ, ຝຸ່ນທີ່ມີທາດໄນໂຕຣເຈນເປັນຫຼັກ ເພື່ອເລັ່ງການແຕກໃບໃໝ່ ແລະ ຫົດນ້ຳໃຫ້ພຽງພໍສຳລັບສວນທີ່ມີເງື່ອນໄຂໃກ້ແຫຼ່ງນ້ຳ. ປ້ອງກັນພະຍາດ, ສີດຢາພົ່ນເຊື້ອລາປະເພດທອງແດງຕາມຮອຍແຜ ແລະ ໃບທີ່ເສຍຫາຍ ເພື່ອປ້ອງກັນພະຍາດແຊກຊ້ອນ. ແລະ ນີ້ກໍຈະເປັນຄຳແນະນຳຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ. ຖ້າຫາກວ່າທ່ານໃດກຳລັງປະເຊີນກັບບັນຫານ້ຳໝອກ ກໍລອງນຳໄປໃຊ້ເບິ່ງເພື່ອໄດ້ຜົນດີ. ແຕ່ຖ້າໃຫ້ຂ້າພະເຈົ້າແນະນຳ ແລະ ຄິດວ່າມັນຈະໄດ້ຜົນຈິງຄື ໃຊ້ຖົງຢາງ ຫຼືວ່າຜ້າໄປຄຸມຕົ້ນກາເຟເອົາໄວ້ສຳລັບຕົ້ນກາເຟທີ່ຍັງນ້ອຍ ເພື່ອປ້ອງກັນບໍ່ໃຫ້ນ້ຳໝອກສຳຜັດກັບໃບກາເຟໂດຍກົງ. ແລະ ສາເຫດທີ່ໃຫ້ໃຊ້ຖົງຢາງກໍເພາະມັນມີຕົ້ນທຶນທີ່ຖືກກວ່າຜ້າສະແລ່ງ ຫຼືວ່າວັດສະດຸທີ່ຈະນຳໄປເຮັດເຮືອນຮົ່ມຫັ້ນນະເນາະ. ເພາະວ່າໃບກາເຟທີ່ຕາຍສ່ວນໃຫຍ່ມາຈາກການແຊ່ເຢັນຂອງນ້ຳໝອກທີ່ກາຍເປັນນ້ຳແຂງ. ແຕ່ຖ້າຫາກວ່າທ່ານໃດຕ້ອງການວິທີທີ່ງ່າຍກວ່ານັ້ນ ແລະ ໄດ້ຜົນຄືກັນກໍມີ. ອັນດັບແລກກໍຄືວ່າເຮົາຕ້ອງໝັ່ນໄປສັ່ນຕົ້ນກາເຟ ເພື່ອເອົານ້ຳໝອກອອກຈາກໃບກາເຟກ່ອນທີ່ມັນຈະກາຍເປັນນ້ຳແຂງ. ແລະ ບັດນີ້ເຮົາມາສ່ອງເບິ່ງລາຄາກາເຟໃນຕະຫຼາດໂລກຕອນນີ້. ສະພາບການລາຄາໃນປັດຈຸບັນ, ລາຄາກາເຟສາຍພັນຫຼັກໃນຕະຫຼາດຊື້ຂາຍລ່ວງໜ້າ ມີທ່າອ່ຽງດັ່ງນີ້ທ່ານຜູ້ຊົມ. ກາເຟອາຣາບິກາຍັງຄົງຮັກສາລະດັບລາຄາທີ່ສູງ ຍ້ອນຄວາມຕ້ອງການໃນຕະຫຼາດກາເຟພິເສດເພີ່ມຂຶ້ນ. ກາເຟໂຣບັສຕາ ມີລາຄາພຸ່ງສູງຂຶ້ນເປັນປະຫວັດສາດໃນຊ່ວງປີ 2025 ຫາ 2026 ເນື່ອງຈາກການຂາດແຄນຜົນຜະລິດໃນປະເທດຜູ້ຜະລິດຫຼັກເຊັ່ນ ຫວຽດນາມ ແລະ ບຣາຊິນ. ສອງປັດໄຈຫຼັກທີ່ສົ່ງຜົນກະທົບຕໍ່ລາຄາທ່ານຜູ້ຊົມ. ໜຶ່ງ ເປັນປາກົດການທາງທຳມະຊາດ, ສະພາບອາກາດທີ່ແຫ້ງແລ້ງຜິດປົກກະຕິໃນອາຊີຕາເວັນອອກສຽງໃຕ້ ແລະ ໄພໜາວໃນບຣາຊິລ, ເຊິ່ງສົ່ງຜົນເຮັດໃຫ້ການຜະລິດກາເຟທົ່ວໂລກຫຼຸດລົງ. ແລະ ຕໍ່ມາກໍຈະມາເວົ້າເຖິງກົດລະບຽບໃໝ່ຂອງ EU. ກົດລະບຽບວ່າດ້ວຍການຫ້າມນຳເຂົ້າສິນຄ້າຈາກການທຳລາຍປ່າໄມ້ຂອງສະຫະພາບເອີຣົບ ເຮັດໃຫ້ຕົ້ນທຶນການຈັດການ ແລະ ການກວດສອບເພີ່ມຂຶ້ນ, ເຊິ່ງສົ່ງຜົນໃຫ້ລາຄາຂາຍຍ່ອຍສູງຂຶ້ນທ່ານຜູ້ຊົມ. ແລະ ຕໍ່ມາກໍຈະມາເວົ້າເຖິງບັນຫາໂລຈິສຕິກ, ຄ່າຂົນສົ່ງທາງເຮືອທີ່ຍັງຜັນຜວນ ແລະ ບັນຫາຄວາມບໍ່ສະຫງົບໃນບາງເສັ້ນທາງເດີນເຮືອສາກົນ ເຮັດໃຫ້ຕົ້ນທຶນການສົ່ງອອກເພີ່ມຂຶ້ນ. ສະຫຼຸບກໍຄືວ່າໃນປີ 2026 ນີ້ ລາຄາກາເຟຍັງຄົງຢູ່ໃນຂາຂຶ້ນ, ແຕ່ຜູ້ປະກອບການ ແລະ ຊາວສວນກາເຟຕ້ອງລະມັດລະວັງເລື່ອງຕົ້ນທຶນການຜະລິດ, ບໍ່ວ່າຈະເປັນປຸ໋ຍ, ແຮງງານ ແລະ ການຂົນສົ່ງທີ່ເພີ່ມຂຶ້ນເຊັ່ນກັນ. ແລະ ນີ້ກໍຈະເປັນເນື້ອໃນຂ່າວທີ່ຂ້າພະເຈົ້າເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເຫັນວ່າການນຳສະເໜີຂອງຂ້າພະເຈົ້າມີສາລະ, ມີປະໂຫຍດ, ກໍຢ່າລືມ ກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ ຫຼືວ່າຢາກຕຳໜິຕິຕຽນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.